ໃນລະຫວ່າງວັນທີ 12 ຫາ 14 ສິງຫາ 2026 ຫ້ອງການສຶກສາທິການ ແລະ ກິລາເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວແຂວງປະຈຳປີ 2026 ຂຶ້ນ ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ, ໂດຍພາຍໃຕ້ການເປັນປະທານຂອງທ່ານ ລົມ ແພງສຸກ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຜູ້ອຳນວຍການວິທະຍາໄລເຕັກນິກວິຊາຊີບແຂວງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງເຈັດຕົວເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະອຳນວຍການໂຮງຮຽນອ້ອມຂ້າງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ສຸມໃສ່ຕີລາຄາຄືນການຈັດຕັ້ງປະຕິບັດວຽກງານຂອງຂະແໜງການສຶກສາ ແລະ ກິລາ ປະຈຳປີ 2026 ຜ່ານມາ, ພ້ອມທັງດຳເນີນທິດທາງແຜນການສົກຮຽນ 2026-2027, ຮັບຟັງບົດລາຍງານສຳຄັນ ໂດຍສະເພາະແມ່ນຜົນການຈັດຕັ້ງແຜນພັດທະນາຂະແໜງການສຶກສາ ແລະ ກິລາ, ວຽກປະກັນຄຸນນະພາບການສຶກສາ, ວຽກງານກຽມຄວາມພ້ອມໃນການສ້າງໂຮງຮຽນຕົວແບບຄຸນນະພາບ, ການສົ່ງເສີມການຮຽນສາຍວິຊາຊີບ, ວຽກງານກິລາກາຍະກຳ ແລະ ສິລະປະສຶກສາ, ພ້ອມທັງບັນດາບົດລາຍງານອື່ນໆທີ່ກ່ຽວຂ້ອງ. ກອງປະຊຸມຍັງໄດ້ສຸມໃສ່ຄົ້ນຄວ້າປຶກສາຫາລື ແລະ ປະກອບຄຳເຫັນຢ່າງກວ້າງຂວາງ ເພື່ອຊອກຫາແນວທາງ ແລະ ກົນໄກໃນການຍົກສູງຄຸນນະພາບການສຶກສາ, ວິທະຍາສາດ ແລະ ກິລາຂອງແຂວງ, ໂດຍສະເພາະການແກ້ໄຂຂໍ້ຫຍຸ້ງຍາກທີ່ຍັງຄົງມີຢູ່ໃນຂະແໜງການ ເພື່ອໃຫ້ການພັດທະນາມີຄວາມກ້າວໜ້າເປັນລຳດັບ. ກອງປະຊຸມໄດ້ເຫັນດີເປັນເອກະພາບຮັບຮອງບັນດາໜ້າວຽກບຸລິມະສິດສົກຮຽນ 2026-2027 ໂດຍມອບໝາຍໃຫ້ຂະແໜງການ, ຫ້ອງການສຶກສາທິການ ແລະ ກິລາເມືອງ, ອົງການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງ ເພີ່ມທະວີວຽກງານການເມືອງແນວຄິດ, ສ້າງຄຸນທາດການເມືອງໃຫ້ພະນັກງານລັດຖະກອນ, ຄູອາຈານ, ນັກຮຽນ ແລະ ນັກສຶກສາໃຫ້ມີຄວາມໜັກແໜ້ນ. ກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນຕາມຄຳຖາມເຈາະຈີມວຽກງານບາງດ້ານ, ໂດຍຍົກເອົາບົດຮຽນຈາກການປະຕິບັດວຽກງານຕົວຈິງມາສົນທະນາແລກປ່ຽນບົດຮຽນຮ່ວມກັນ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໄດ້ຮັບຜົນດີຂຶ້ນໄປເລື້ອຍໆ. ແລະ ກອງປະຊຸມຍັງໄດ້ເນັ້ນໜັກການຂະຫຍາຍການສຶກສາກ່ອນໄວຮຽນ, ການປຸກລະດົມເດັກອາຍຸ 3 ຫາ 5 ປີ ເຂົ້າຮຽນຢ່າງທົ່ວເຖິງ, ສົ່ງເສີມຄູໃຫ້ໄດ້ຮັບຕຳແໜ່ງວິຊາການ, ສ້າງໂຮງຮຽນຕົວແບບ, ປະສານງານກັບຄະນະພັດທະນາການສຶກສາທຸກຂັ້ນ ເພື່ອປຸກລະດົມນັກຮຽນກັບຄືນສູ່ໂຮງຮຽນ, ຫຼຸດຜ່ອນການປະລະການຮຽນ, ຄັດເລືອກນັກຮຽນຜູ້ທຸກຍາກ ແລະ ດ້ອຍໂອກາດ ເພື່ອສະເໜີຂໍຮັບການຊ່ວຍເຫຼືອ, ພ້ອມທັງເຜີຍແຜ່ນິຕິກຳດ້ານສາມັນສຶກສາໃຫ້ຜູ້ບໍລິຫານສະຖານສຶກສາ ແລະ ຜູ້ປົກຄອງຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ, ພ້ອມຮ່ວມກັນຍົກສູງຄຸນນະພາບການສຶກສາແຂວງບໍລິຄຳໄຊໃຫ້ກ້າວໜ້າ ແລະ ມີປະສິດທິຜົນສູງຂຶ້ນ.